ມາເຈາະເບິ່ງສວນ ທີ່ວ່າຫຼັງຈາກສີດຍອດແລ້ວກໍ ອັນນີ້ມັນກໍກຳລັງ ເອີ້ນວ່າກຳລັງປົ່ງໃບ ກຳລັງແຕກຍອດໃໝ່. ສີດໄດ້ປະມານ 2 ທິດນີ້ແຫຼະ. ກະງາມຢູ່ ຖືວ່າງາມສ່ຳນີ້. ອີກປະມານທິດປາຍກໍຊິມາສີດອີກ ປະມານທິດໜຶ່ງນີ້ແຫຼະ ທິດໜຶ່ງທິດປາຍ. ພີ່ນ້ອງ ຊິໄດ້ເກັບຄືໝູ່ບໍ່ປີໜ້ານີ້? ງາມ ງາມ ມີແຕ່ໂຊນດຽວກາເຟ. ເບື້ອງນັ້ນແຫຼະ ດ້ວງກິນແຫຼະ ລຳຕົ້ນມັນຢາກຕາຍແລ້ວ ມັນບໍ່ຢາກປົ່ງປານໃດ. ໂຊນນີ້ແຫຼະຊິໄຄແດ່. ໂຊນທາງພຸ້ນລະ ມັນປົ່ງບໍ່ໝົດ ເພາະວ່າດ້ວງເຈາະລຳຕົ້ນມັນລະ ມັນເຈາະຮອດຮາກລະມັນຊິບໍ່ປົ່ງ ມັນຊິບໍ່ປົ່ງແໜງ ລະມັນຊິບໍ່ງາມປານໃດ. ເບື້ອງນີ້ລະມັນຊິງາມກວ່າໝູ່. ກຳລັງແຕກຍອດໃໝ່ ກຳລັງແຕກຍອດອ່ອນໃໝ່. ຫຼັງຈາກສີດແລ້ວປະມານທິດໜຶ່ງ ກໍຊິປະມານນີ້ລະ. ນີ້ ສ່ວນຫຼາຍມັນກໍກຳລັງເລີ່ມປົ່ງໝົດເລີຍ ກຳລັງແຕກຍອດໃໝ່. ອັນນີ້ກໍກຳລັງ ຖືວ່າກຳລັງແຕກຍອດ ກຳລັງງາມ. ຖ້າໄດ້ມາສີດອີກທິດນີ້ ທິດນີ້ກໍໜ້າຈະດີ ເພາະວ່າອັນນີ້ເຮົາພັດເຮັດວຽກຢູ່ໄກ ເຮົາບໍ່ມີເວລາ ຕ້ອງໄດ້ສີດເດືອນລະເທື່ອ ພັກວຽກແລ້ວ ແລ້ວຈຶ່ງໄດ້ມາສີດ ສີດຍອດ. ຖືວ່າງາມເຕີບຢູ່ສ່ຳນີ້ ເພາະວ່າເຮົາບໍ່ໄດ້ຮັກສາເປັນປະຈຳ. ອັນນີ້ກະ ຄັນເຮົາໃສ່ປຸຍອິນຊີປະສົມປຸຍເຄມີນະ ມັນກະຈະໄດ້ຮັບຜົນດີ. ອັນນີ້ກະມີແຕ່ໃສ່ປຸຍເຄມີ ໃສ່ກະບໍ່ໄດ້ໃສ່ຫຼາຍ ປີໜຶ່ງສອງເທື່ອໃສ່. ກຳລັງງາມອັນນີ້ ເດືອນໜ້າຈະມາ ບໍ່ແມ່ນ ທິດໜຶ່ງຈະມາສີດໃໝ່. ສວນຕັດປີກາຍ ປີໜ້າຈະໄດ້ເກັບຢູ່ ແຕ່ວ່າເກັບບໍ່ຫຼາຍ. ອັນນີ້ກຳລັງໂຈດອກ. ອັນນີ້ກຳລັງໂຈດອກ ກຽມຊິເປັນໝາກ. ເພາະວ່າສວນເຮົາບໍ່ໄດ້ຮັກສາເປັນປະຈຳ, ຄັນຮັກສາເປັນປະຈຳແລ້ວມັນຊິງາມ. ຖືວ່າໃຊ້ການໄດ້ຢູ່ສ່ຳນີ້. ອັນນີ້ຄືສວນຕັດຕອນທີ່ວ່າຕັດແລ້ວກະ ຕັ້ງແຕ່ເລີ່ມຕັດຕອນກະຍັງບໍ່ຮອດປີ ຫາກະໄດ້ 11 ເດືອນ ຖ້າໄລ່ໃສ່ຕັ້ງແຕ່ມື້ຕັດເລີຍ. ເຄ ລິບນີ້ກະຊິມີສ່ຳນີ້ເນາະ ມີແຕ່ວ່າຕິດຕາມເບິ່ງນຳກັນວ່າອີກເດືອນໜຶ່ງວ່າມັນຊິງາມສ່ຳໃດ ແລະ ຂ້າພະເຈົ້າລະຈະອັບເດດໃໝ່ຕື່ມອີກເທື່ອໜຶ່ງ. ສຳລັບຄລິບນີ້ກະຈົບພຽງສ່ຳນີ້. ຂໍຂອບໃຈທຸກຄົນເນາະທີ່ຕິດຕາມເບິ່ງ.